ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກດົງໃຈ, ເຊິ່ງຈະມີການແຂ່ງຂັນ 30 ກວ່າທີມ ພ້ອມນັກສະແດງ 100 ກວ່າຄົນ, ໃຊ້ເວລາໃນການຖ່າຍທຳຈຳນວນ 5 ວັນ. ເພື່ອສ້າງບັນຍາກາດຢູ່ມະຫາວິທະຍາໄລແຫ່ງຊາດໃຫ້ມີຄວາມຟົດຟື້ນ, ປະກອບສ່ວນໃນການກະກຽມສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ ທີ່ຈະຈັດຂຶ້ນໃນເດືອນພະຈິກທີ່ຈະມາເຖິງນີ້, ມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ປະເທດໄທ ໄດ້ເປີດໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ, ເຊິ່ງມີພິທີເປີດໂຄງການຢ່າງເປັນທາງການໃນວັນທີ 16 ມິຖຸນາ 2026 ທີ່ມະຫາວິທະຍາໄລແຫ່ງຊາດ. ເປັນກຽດເຂົ້າຮ່ວມໂດຍສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານນາງ ເສີມກິດ ໄຊມຸງຄຸນ ຜູ້ກວດກາລາຊະການ ກະຊວງວັດທະນະທຳ ແລະ ການທ່ອງທ່ຽວ ລາຊະອານາຈັກໄທ, ມີຄະນະຮັບຜິດຊອບໂຄງການ, ວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ. ໂຄງການນີ້ເປັນການສືບຕໍ່ ແລະ ເສີມສ້າງສາຍພົວພັນອັນດີງາມ, ຄວາມຮ່ວມມືດ້ານວິຊາການ ແລະ ການແລກປ່ຽນທາງວັດທະນະທຳ ລະຫວ່າງມະຫາວິທະຍາໄລແຫ່ງຊາດລາວ ແລະ ມະຫາວິທະຍາໄລຂອນແກ່ນ ພາຍໃຕ້ໂຄງການຝຶກອົບຮົມປະຕິບັດການຜະລິດຮູບເງົາສັ້ນຈາກສິລະປະ ແລະ ວັດທະນະທຳສອງຝັ່ງຂອງຮ່ວມກັນ ໃນນາມຊື່ກອງຖ່າຍທຳຮູບເງົາສັ້ນຄັ້ງທີ 10 ດົງໂດກດົງໃຈ. ມີນັກສຳມະນາກອນ ແລະ ຜູ້ເຂົ້າແຂ່ງຂັນກວ່າ 30 ທີມ ແລະ ມີນັກສະແດງ 100 ກວ່າຄົນ. ການຖ່າຍທຳໄລຍະເວລາ 5 ວັນ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ ການຈັດກິດຈະກຳຄັ້ງນີ້ແມ່ນບາດກ້າວທີ່ສຳຄັນໜຶ່ງໃນການພັດທະນາຊັບພະຍາກອນມະນຸດເວົ້າລວມ, ເວົ້າສະເພາະກໍແມ່ນຍົກລະດັບທັກສະການຜະລິດຮູບເງົາສັ້ນໃຫ້ມີຄຸນນະພາບ, ເພື່ອນຳໃຊ້ຜົນງານຮູບເງົາສັ້ນເປັນສື່ກາງ ໃນການນຳສະເໜີມົນສະເໜ່ ແລະ ຄວາມງົດງາມຂອງວັດທະນະທຳລຸ່ມນ້ຳຂອງ ສູ່ສາຍຕາຂອງຄົນຮຸ່ນໃໝ່ ແລະ ສາທາລະນະ ທັງໃນລະດັບຊາດ ແລະ ສາກົນ. ສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ເຕັກນິກ ແລະ ປະສົບການຕົວຈິງຈາກຄະນະວິທະຍາກອນຜູ້ຊ່ຽວຊານ ແລະ ແລກປ່ຽນຄວາມຄິດ, ປະສົບການໃນການເຮັດວຽກຮ່ວມກັນເປັນທີມ ທັງຊາວໜຸ່ມລາວ ແລະ ໄທ. ໃຫ້ທີມງານທີ່ຢາກກາຍເປັນຜູ້ສ້າງຮູບເງົາສັ້ນໃຫ້ມັນເປັນເນາະ, ທັກສະຂອງການແຕ່ງ, ຂອງການຖ່າຍທຳ, ສ້າງເປັນຮູບເງົາສັ້ນ ບົນເນື້ອໃນຈິດໃຈກ່ຽວຂ້ອງກັບມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ, ຊຶ່ງພວກເຮົາໃຊ້ຊື່ວ່າ ດົງໂດກດົງໃຈ. ມັນກໍເປັນກິດຈະກຳໜຶ່ງທີ່ເສີມສ້າງໃຫ້ນັກສຶກສາມີທັກສະໃນການຖ່າຍທຳຮູບເງົາສັ້ນ, ເປັນການຝຶກແດ່ ແລະ ເປັນການສ້າງຂະບວນການ ແລະ ກໍເປັນການແລກປ່ຽນລະຫວ່າງຜູ້ທີ່ມີປະສົບການກ່ຽວກັບການຖ່າຍທຳ ທັງຝ່າຍໄທແດ່ ຝ່າຍລາວແດ່ ຊຶ່ງໄດ້ເຮັດຮ່ວມກັນ. ຄວາມຈິງແລ້ວກໍເປັນຄັ້ງທີ 10 ສຳລັບເຂົາເຈົ້າເນາະ, ແຕ່ວ່າເທື່ອນີ້ເປັນການຈັດຮ່ວມກັບພວກເຮົາ ເພື່ອເສີມສ້າງຂະບວນການສະເຫຼີມສະຫຼອງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ. ການຈັດສຳມະນາໃນຄັ້ງນີ້ບໍ່ພຽງແຕ່ເປັນເວທີໃຫ້ຄູອາຈານ, ນັກຄົ້ນຄວ້າ ແລະ ນັກສຶກສາສະຖາບັນຂອງສອງປະເທດໄດ້ແລກປ່ຽນຄວາມຮູ້, ປະສົບການ ແລະ ເຕັກນິກການຜະລິດສື່ຮູບເງົາສະໄໝໃໝ່ເທົ່ານັ້ນ, ຫາກຍັງເປັນການນຳເອົາມູນມໍລະດົກດ້ານສິລະປະ, ວັດທະນະທຳ, ວິຖີຊີວິດ ແລະ ຄຸນຄ່າອັນດີງາມຂອງປະຊາຊົນສອງຊາດລາວ-ໄທ ມາຖ່າຍທອດຜ່ານຮູບເງົາສັ້ນ ເພື່ອເປັນສື່ສ້າງສັນໃນການເຜີຍແຜ່ ແລະ ອະນຸລັກວັດທະນະທຳອັນລ້ຳຄ່າໃຫ້ສືບທອດຕໍ່ໄປ.